ສະບາຍດີຕອນແລງ ໃສ່ແກັບເຊັ່ນເກົ່າເຊັ່ນເຄີຍ. ແກັບກະມື້ນີ້ເອົາມາ 19 ລັງ ຢູ່ແຄມນ້ຳຫັ້ນ ແຄມນ້ຳພ້າວ. ຕະກີ້ນີ້ໄປອັນ ລອຍອັນມັນຕ່າງເຂົາ ມັນສຳປະຫຼັງຫັ້ນນີ້. ຕອນມານີ້ລືມເອົາມາແຕ່ເຮືອນ ລືມດີລືມດັດ ມາຊອກຫາບັກຍາກ ຊອກຫາບໍ່ໄດ້ ໄປຂະໂມຍເອົາ. ຂະໂມຍກໍບໍ່ໄດ້ເອົາໝົດດອກ ມັນຫົວໃຫຍ່ທຸກຄົນ ເອົາເຄິ່ງໜຶ່ງ ເຄິ່ງໜຶ່ງປະມານ ໂອ້ ໄດ້ຊອກໜຶ່ງແຫຼະ ອີກເຄິ່ງໜຶ່ງ ອີກເຄິ່ງໜຶ່ງກໍຍັງຫຼາຍ ໂອ້ ແຕ່ບໍ່ເອົາໝົດ ຢ້ານເຈົ້າຂອງເພິ່ນເວົ້າໃຫ້ ກໍເລີຍເອົາເຄິ່ງໜຶ່ງ. ດີເດ້ເຈົ້າຂອງເພິ່ນບໍ່ຢູ່ເນາະ ບໍ່ຢູ່ ຄັນຢູ່ນີ້ບໍ່ໄດ້ດອກ. ດຽວເຮົາຍ່າງໄປເລື້ອຍໆ ໄປໃສ່ອີກດົນແຫຼະ ເຮົາຊິໄດ້ໃສ່ນະ ເຮົາຊິຂຶ້ນນ້ຳປວດເມືອນີ້. ທຸກຄົນ ແລ້ວຕອນນີ້ເຮົາກໍໄດ້ໃສ່ລັງທຳອິດແລ້ວເນາະນີ້. ໂອ້ຍ ໂອ້ ຈັກໜ້ອຍນີ້ເນາະທຸກຄົນ ລັງທຳອິດ. ນີ້ນະທຸກຄົນ ເຈີໄມ້ຄັກແລ້ວເນາະນີ້ ຂີ້ໜູ ເຈີໜູໃຫຍ່ລະ ນີ້ໃສ່ໄວ້ນີ້ລະ ນີ້ ຄັກສຸດນີ້ ນີ້ໃສ່ຢູ່ບ່ອນນີ້ເນາະນີ້ ນີ້ທາງມັນໄປນີ້ເດ້ ມັນອອກນີ້ເດ້ ໃສ່ຢູ່ແຍກນີ້ເລີຍ ຂີ້ນີ້ໃໝ່ໆເລີຍ ນີ້ພຸ້ນອີກ ຄັກສຸດ ມື້ອື່ນເຊົ້ານີ້ ລຸ້ນກັນເລີຍ ຖືກໂຕແນ່ນອນເດ້ທຸກຄົນ. ບ່ອນບັກຄັກໆນີ້ ນີ້ຮູມັນເຂົ້າໄປບ່ອນນີ້ນີ້ ນີ້ ເປັນແຕ່ອັນ ຢ້ານແຕ່ແກັບລັງນ້ອຍນີ້ທຸກຄົນ ຢ້ານແຕ່ໜູຊິເວົ້າຊິຫົວໃສ່ ແກັບສ່ຳນີ້ເຮັດຫຍັງບໍ່ໄດ້ດອກນີ້. ເບິ່ງ ຫາເບິ່ງມື້ອື່ນເຊົ້າເນາະວ່າຊິຖືກບໍ່. ຫາງໜູເຕັມໄປໝົດເລີຍ. ນີ້ ມີແຕ່ທາງໜູເລີຍ. ຕອນນີ້ເຮົາກໍກຳລັງກັບບ້ານເນາະນີ້ ບ້ານຢູ່ພຸ້ນເລີຍ ໄກໆພຸ້ນເລີຍ ຢູ່ອີກຟາກພຸ້ນ. ກ່ອນຈະກັບບ້ານກະໄປເລາະອັນ ປົດນົກປົດໜູຕາມແຄມນ້ຳແຄມນາເຂົາເນາະ ແຖວໝໍ້ບ້ານແຫຼະ ຊິໄປເລາະປົດເນາະ. ໃຫ້ທຸກຄົນ ໂອ້ ຝີມືການຍິງນົກນີ້ ປົດນົກນີ້ ບໍ່ທຳມະດາເດີ ນົກໂຕນ້ອຍໆນີ້ ມັນຢູ່ຕົ້ນໄມ້ປາຍພຸ້ນ ປົດລົງມາ ລຽບຮ້ອຍເລີຍ. ໜຶ່ງແຕ້ມນະ ໂອ້ຍ. ຕອນນີ້ກໍຕອນແລງພໍດີກັບບ້ານ ໃສ່ກັບແລ້ວກໍ ນີ້ ຄ່ຳລະ. ຈັ່ງໃດກໍມາລຸ້ນກັນຕອນເຊົ້ານະ ວ່າຊິຖືກໜູໃຫຍ່ບໍ່ເນາະ.